ະບາຍດີ. ເຮົາມາເລີ່ມກັນເລີຍ. ຈຸດເລີ່ມຕົ້ນທີ່ດີກໍຄືການຕັ້ງຄຳຖາມວ່າ ເປັນຫຍັງເຈົ້າຈຶ່ງຄວນເລີ່ມເຮັດທຸລະກິດ? ມັນເປັນສິ່ງທີ່ຄົນລາວຫຼາຍໆຄົນຄິດ ກໍຄືການເລີ່ມຕົ້ນເຮັດທຸລະກິດ. ເຈົ້າຮູ້ບໍ່ວ່າ MSME ກວມເອົາ97% ຂອງທຸລະກິດທັງໝົດໃນລາວ, ເຊິ່ງສ່ວນໃຫຍ່ເປັນທຸລະກິດຂະໜາດນ້ອຍທີ່ດຳເນີນໂດຍຄົນຜູ້ດຽວ ຫຼື ທຸລະກິດຄອບຄົວ ຫຼື ມີພຽງທີມງານນ້ອຍໆເທົ່ານັ້ນ. ເຖິງແມ່ນວ່າຮູບແບບຈະມີຄວາມແຕກຕ່າງກັນຫຼາຍພຽງໃດ, ຫຼາຍຄົນເລີ່ມເຮັດທຸລະກິດຈາກເຫດຜົນຄ້າຍໆກັນ ແລະ ນີ້ແມ່ນສາມເຫດຜົນຫຼັກ. ໜຶ່ງ, ເພື່ອເບິ່ງແຍງດູແລຄົນໃນຄອບຄົວ. ເຫດຜົນໂດຍສ່ວນໃຫຍ່ຂອງການເຮັດທຸລະກິດຂອງຜູ້ປະກອບການໃນ ສປປ ລາວ ແມ່ນເພື່ອເບິ່ງແຍງດູແລຄົນໃນຄອບຄົວພວກເຂົາ ແລະ ບໍ່ແມ່ນພຽງແຕ່ການຫາອາຫານຂຶ້ນໂຕະ ຫຼື ຮັບປະກັນວ່າເຈົ້າສາມາດເບິ່ງແຍງດູແລຄອບຄົວໃນຍາມເຖົ້າແກ່ໄດ້ເທົ່ານັ້ນ, ແຕ່ແມ່ນເພື່ອຮັບປະກັນວ່າເຈົ້າມີເງິນຄຳພຽງພໍທີ່ສາມາດເຮັດໃຫ້ຄອບຄົວມີຄຸນນະພາບຊີວິດທີ່ດີຂຶ້ນໄດ້. ສອງ, ເພື່ອປັບປຸງຊີວິດການເປັນຢູ່ຂອງຄົນອື່ນ. ເຫດຜົນທີສອງທີ່ຜູ້ປະກອບການເລີ່ມເຮັດທຸລະກິດ ກໍຄືເພື່ອຊ່ວຍໃຫ້ພວກເຂົາໄດ້ປັບປຸງຊີວິດການເປັນຢູ່ຂອງຄົນອື່ນ, ຊຶ່ງມັນອາດຈະເປັນການຜະລິດສິນຄ້າ ຫຼື ການໃຫ້ບໍລິການກໍໄດ້, ຫຼື ອາດຈະເປັນການສ້າງວຽກເຮັດງານທຳໃຫ້ຄົນໃນຊຸມຊົນ ຫຼື ອາດຊ່ວຍເຮັດໃຫ້ຊຸມຊົນມີຄວາມຈະເລີນຮຸ່ງເຮືອງ ແລະ ເຕີບໃຫຍ່ຂະຫຍາຍຕົວ. ສາມ, ເພື່ອຄວາມເປັນອິດສະຫຼະ. ອີກເຫດຜົນໜຶ່ງທີ່ຜູ້ປະກອບການເຮັດທຸລະກິດ ແມ່ນເພື່ອຄວາມເປັນອິດສະຫຼະຂອງຕົນເອງ, ກໍຄືເພື່ອເປັນເຈົ້າການຊີວິດຂອງຕົນເອງ ແລະ ຖ້າຫາກເຈົ້າເລີ່ມເຮັດທຸລະກິດຈາກສິ່ງທີ່ເຈົ້າມັກແລ້ວ, ມັນຈະເປັນການດີຫຼາຍ. ສະນັ້ນ, ກໍເພາະວ່າການເຮັດໃນສິ່ງທີ່ມັກ ສ່ວນຫຼາຍມັນຈະເຮັດໃຫ້ທຸລະກິດຂອງເຈົ້າປະສົບຜົນສຳເລັດໄດ້ຫຼາຍກວ່າ. ເວົ້າແທ້ໆ, ເງິນອາດຈະເປັນປັດໄຈໃນການຕັດສິນໃຈຂອງເຈົ້າທີ່ຈະເລີ່ມຕົ້ນທຸລະກິດ, ແຕ່ແທ້ຈິງແລ້ວ, ເງິນແມ່ນຜົນຕາມມາຫຼາຍກວ່າຈະແມ່ນເຫດຜົນຫຼັກ. ເຖິງແມ່ນວ່າເຈົ້າຄາດຫວັງໃຫ້ທຸລະກິດຂອງເຈົ້າຫາເງິນໄດ້, ແຕ່ສຳລັບຜູ້ປະກອບການສ່ວນໃຫຍ່, ເງິນພຽງຢ່າງດຽວບໍ່ສາມາດເປັນປັດໄຈຊຸກຍູ້ທີ່ເຂັ້ມແຂງພໍ ຈະເຮັດໃຫ້ເຈົ້າກ້າວຂ້າມບັນຫາຕ່າງໆຂອງການເຮັດທຸລະກິດໄດ້. ເພື່ອໃຫ້ເຈົ້າກ້າວຕໍ່ໄປຜ່ານຜ່າສິ່ງທ້າທາຍຕ່າງໆ, ເຈົ້າຕ້ອງມີເຫດຜົນທີ່ໜັກແໜ້ນກວ່ານັ້ນ. ຕົວຢ່າງວ່າ ເຈົ້າຢາກເຮັດຫຍັງກັບເງິນນັ້ນ? ເຈົ້າຢາກຊ່ວຍໃຜ? ເຈົ້າຢາກສ້າງການປ່ຽນແປງຫຍັງໃນຊຸມຊົນຂອງເຈົ້າ ຫຼື ໃນໂລກ? ເປັນຫຍັງເຈົ້າຈຶ່ງຈະຢາກເລີ່ມເຮັດທຸລະກິດ? ແລະ ເຮົາຮູ້ວ່າເຈົ້າຢາກເຮັດທຸລະກິດ ເພາະວ່າເຈົ້າເບິ່ງວິດີໂອນີ້ຢູ່. ແຕ່ວ່າຍ້ອນຫຍັງລະ? ຢຸດວິດີໂອນີ້ໄວ້ກ່ອນ ແລະ ຂຽນເຫດຜົນດັ່ງກ່າວອອກໃສ່ເຈ້ຍ. ເຈົ້າຫາເຫດຜົນໄດ້ແລ້ວບໍ່? ດີຫຼາຍ. ນັ້ນຄືບາດກ້າວທຳອິດໃນເສັ້ນທາງຂອງຜູ້ປະກອບການຂອງເຈົ້າ. ແຕ່ນອກຈາກຈະຕ້ອງມີເຫດຜົນທີ່ດີແລ້ວ, ເຈົ້າຍັງຕ້ອງມີແນວຄວາມຄິດ ຫຼື ໄອເດຍທີ່ດີນຳອີກ. ເຈົ້າອາດຈະມີແນວຄວາມຄິດໃນໃຈແລ້ວ, ແຕ່ເຈົ້າອາດຈະຍັງບໍ່ແນ່ໃຈວ່າມັນຈະດີພໍບໍ່ ຫຼື ອາດກຳລັງຄົ້ນຫາແນວຄວາມຄິດນັ້ນຢູ່. ສະນັ້ນ, ເຈົ້າຈະຊອກຫາແນວຄວາມຄິດເຮັດທຸລະກິດນີ້ມາຈາກໃສ? ດັ່ງນັ້ນຄືສິ່ງທີ່ເຮົາຈະມາເບິ່ງນຳກັນໃນວິດີໂອຕໍ່ໄປ.